ກັບສະບາຍດີພີ່ນ້ອງຊາວແຂວງສາລະວັນ ກັບສະບາຍດີທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມ. ວັນນີ້ກະໄດ້ລະຫັດໄປສະນີຂອງແຂວງສາລະວັນມາຝາກ. ລະຫັດໄປສະນີນັ້ນ ຂອງແຂວງສາລະວັນນັ້ນຈະແບ່ງອອກເປັນແຕ່ລະເມືອງ ແຕ່ລະເມືອງ ແຕກຕ່າງກັນໄປເນາະພີ່ນ້ອງ. ສະນັ້ນໄປຮັບຊົມຮັບຟັງກັນເລີຍເນາະ ມາຮັບຊົມກັນເລີຍ. ລະຫັດໄປສະນີແຂວງສາລະວັນ ເມືອງສາລະວັນ 14000. ລະຫັດໄປສະນີເມືອງຕາໂອ້ຍ 14010. ລະຫັດໄປສະນີເມືອງຕຸ້ມລານ 14020. ລະຫັດໄປສະນີເມືອງສະໝວຍ 14030. ລະຫັດໄປສະນີເມືອງວາປີ 14040. ລະຫັດໄປສະນີເມືອງຄົງເຊໂດນ 14050. ລະຫັດໄປສະນີເມືອງເລົ່າງາມ 14060. ລະຫັດໄປສະນີເມືອງນະຄອນເພັງ 14070. ສຳລັບລະຫັດໄປສະນີຂອງແຂວງສາລະວັນ ພີ່ນ້ອງ ໃນແຕ່ລະເມືອງນັ້ນ ກະໄດ້ຈົບລົງພຽງເທົ່ານີ້ພີ່ນ້ອງ. ສຳລັບລະຫັດໄປສະນີນີ້ກະສາມາດນຳໄປໃຊ້ໄດ້ຕາມໃຈຊອບພີ່ນ້ອງ ບໍ່ວ່າທ່ານຊິສັ່ງເຄື່ອງ ຝາກເຄື່ອງຝາກຂອງ ຫຼືວ່າສັ່ງຂອງມາ ຫຼືວ່າຈະນຳໄປໃຊ້ໃນການສ້າງລາຍໄດ້. ປັດຈຸບັນນີ້ເຟສບຸກເປີດໃຫ້ເຮົາສ້າງລາຍໄດ້ ກະຄືເຮັດຄລິບລຽວເນາະ. ເມື່ອເຮົາຜ່ານຄລິບລຽວແລ້ວ ຜ່ານດາວແລ້ວ ຜ່ານໂບນັດແລ້ວ ຜ່ານໂປຣແກຣມສະມາຊິກ ແລ້ວກະຜ່ານສະຕຣີມເນາະ. ເມື່ອເຮົາຊິຕັ້ງບັນຊີຮັບເງິນຈາກລາຍໄດ້ເຫຼົ່ານັ້ນ ເຮົາກໍຈຳເປັນຕ້ອງໄດ້ໃສ່ລະຫັດໄປສະນີຂອງແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງເນາະ. ສະນັ້ນ ຂ້າພະເຈົ້າຈຶ່ງໄດ້ມາອັບເດດໃຫ້ພວກທ່ານຜູ້ຊົມທັງຫຼາຍ ເພື່ອສະດວກສະບາຍໃນການຊອກ ໃນການຄົ້ນຫາທາງອິນເຕີເນັດ ທາງຢູທູບ ເພື່ອໃຫ້ສະດວກ ລວດເລັວ ວ່ອງໄວເນາະ. ນີ້ກໍມາອັບເດດ ມາຝາກພີ່ຝາກນ້ອງ ຝາກຊາວແຂວງສາລະວັນເນາະ. ຖ້າຫາກວ່າເຫັນຄລິບນີ້ມີປະໂຫຍດ ຝາກກົດໄລກົດແຊ ຝາກກົດຕິດຕາມພີ່ນ້ອງ. ສ່ວນລະຫັດອື່ນໆ ລະຫັດສະວິບໂຄດ ກໍມີອີກຄລິບໜຶ່ງພີ່ນ້ອງ ສາມາດໂພສໃຕ້ຄອມເມັນໄດ້ພີ່ນ້ອງ ມີຫຍັງຕ້ອງການ. ສຳລັບຄລິບນີ້ກໍຈົບເທົ່ານີ້ພີ່ນ້ອງ ຄລິບໜ້າພໍ້ກັນໃໝ່. ຂອບຄຸນຫຼາຍທີ່ຕິດຕາມຮັບຊົມ ຝາກກົດໄລ ຝາກກົດແຊ ຝາກກົດຕິດຕາມດ້ວຍພີ່ນ້ອງເດີ ເພື່ອເປັນກຳລັງໃຈທຳຄລິບຕໍ່ໄປ. ບາຍບາຍ.